ສະບາຍດີ, ຂ້າພະເຈົ້າເອງເປັນຄູອາສາສະໝັກໃໝ່, ໄດ້ຮັບໜ້າທີ່ມາສອນໃນໂຮງຮຽນແຫ່ງໜຶ່ງ. ຂ້ອຍກໍໄດ້ເລີ່ມຕົ້ນສອນ, ແຕ່ນັກຮຽນມັກບໍ່ພາກັນຟັງ ແລະ ພາກັນວົນແຊວ, ຫຼິ້ນໂທລະສັບ ແລະ ບໍ່ສົນໃຈບົດຮຽນ, ບໍ່ຕັ້ງໃຈຟັງໃນເວລາທີ່ຂ້ອຍຂຶ້ນສອນ. ເວລາຂ້ອຍຂຶ້ນສອນທຸກຄັ້ງ, ນັກຮຽນມັກຈະບໍ່ຟັງ, ເໝືອນກັບວ່າຊົ່ວໂມງນີ້ທີ່ຂ້ອຍຂຶ້ນສອນນັ້ນເປັນຊົ່ວໂມງທີ່ໜ້າເບື່ອຫຼາຍ ແລະ ຈະເປັນແບບນີ້ທຸກໆຄັ້ງເວລາທີ່ຂ້ອຍຂຶ້ນສອນ. ເມື່ອຂ້ອຍສັງເກດເຫັນພຶດຕິກຳຂອງນັກຮຽນແລ້ວ, ຂ້ອຍຈຶ່ງຊອກຫາສາເຫດ ແລະ ວິທີແກ້ໄຂບັນຫາທີ່ເກີດຂຶ້ນ. ແລະ ຂ້ອຍກໍໄດ້ຮູ້ວ່າສາເຫດທີ່ນັກຮຽນບໍ່ຕັ້ງໃຈຟັງໃນເວລາຂ້ອຍຂຶ້ນສອນນັ້ນ ເປັນເພາະວ່າຂ້ອຍສອນໜ້າເບື່ອ, ບໍ່ມີສິ່ງທີ່ກະຕຸ້ນ, ບໍ່ມີແຮງຈູງໃຈ, ບໍ່ມີກິດຈະກຳໃຫ້ນັກຮຽນຫຼິ້ນ ແລະ ສອນບົດຮຽນຫຼາຍເກີນໄປ. ວິທີແກ້ໄຂຄື ຂ້ອຍຈະຕ້ອງບໍ່ສອນບົດຮຽນຫຼາຍເກີນໄປ ແລະ ຫາສິ່ງທີ່ກະຕຸ້ນ ດຶງດູດຄວາມສົນໃຈໃຫ້ກັບນັກຮຽນ. ນັບຕັ້ງແຕ່ມື້ນັ້ນມາ, ຂ້ອຍກໍເລີ່ມຫາສິ່ງໃໝ່ໆມາປະກອບການຮຽນການສອນ ເພື່ອດຶງດູດຄວາມສົນໃຈໃຫ້ກັບນັກຮຽນ, ສ້າງແຮງກະຕຸ້ນໃຫ້ກັບນັກຮຽນ ເພື່ອໃຫ້ສົນໃຈບົດຮຽນຫຼາຍຂຶ້ນ ແລະ ນັກຮຽນກໍສາມາດອະທິບາຍກ່ຽວກັບບົດຮຽນ ແລະ ທຳຄວາມເຂົ້າໃຈກັບບົດຮຽນໄດ້ ເມື່ອມີສິ່ງກະຕຸ້ນໃຫ້ຄວາມສົນໃຈກ່ຽວກັບບົດຮຽນ.